ສະບາຍດີ. ສຳລັບຂ່າວເດັ່ນໃນວັນທີ 11 ເມສາ 2026 ນີ້ ມີຫຼາຍເຫດການທີ່ໜ້າສົນໃຈທັງໃນລາວ, ພາກພື້ນ ແລະ ທົ່ວໂລກ ດັ່ງນີ້. ຂ່າວເດັ່ນໃນລາວ, ສະຫຼອງຄົບຮອບ 8 ປີການສ້າງຕັ້ງນະຄອນປາກເຊ. ມື້ນີ້ເປັນວັນຄົບຮອບ 8 ປີທີ່ໄດ້ມີການປະກາດສ້າງຕັ້ງນະຄອນປາກເຊ 11 ເມສາ 2018 ເຖິງ 11 ເມສາ 2026 ເພື່ອຍົກລະດັບການບໍລິຫານ ແລະ ພັດທະນາແຂວງຈຳປາສັກໃຫ້ເຂັ້ມແຂງ. ການກຽມພ້ອມບຸນປີໃໝ່ລາວ, ລັດຖະບານ ແລະ ເຈົ້າໜ້າທີ່ຕຳຫຼວດໄດ້ເພີ່ມມາດຕະການຄວາມປອດໄພໃນການສັນຈອນ ແລະ ຄວບຄຸມລາຄາສິນຄ້າຢ່າງເຂັ້ມງວດ, ໂດຍສະເພາະຢູ່ຫຼວງພະບາງ ໄດ້ມີການວາງແຜນກິດຈະກຳສະຫຼອງ 10 ວັນ, ເລີ່ມແຕ່ວັນທີ 11 ຫາ 20 ເມສານີ້. ໂຄງການພະລັງງານແສງອາທິດ. ໂຄງການຜະລິດໄຟຟ້າດ້ວຍພະລັງງານແສງອາທິດຂະໜາດ 1000 ເມກາວັດ ທີ່ພັດທະນາໂດຍຈີນ ໄດ້ເລີ່ມເປີດນຳໃຊ້ແລ້ວຢູ່ແຂວງອຸດົມໄຊ ເພື່ອຂະຫຍາຍການນຳໃຊ້ພະລັງງານສະອາດ. ລາຄານ້ຳມັນ, ມີການແຈ້ງປັບຫຼຸດລາຄານ້ຳມັນລົງ ເລີ່ມແຕ່ວັນທີ 9 ເມສາ, ໂດຍລາຄາແອັດຊັງຢູ່ທີ່ 40,880 ກີບຕໍ່ລິດ ແລະ ກາຊວນ 51,240 ກີບຕໍ່ລິດ. ຂ່າວພາກພື້ນອາເຊຍ, ບານເຕະເຍົາວະຊົນອາຊຽນ U17. ທີມຊາດລາວ U17 ໄດ້ເດີນທາງຮອດປະເທດອິນໂດເນເຊຍ ເພື່ອກຽມລົງແຂ່ງຂັນຊິງແຊ້ມອາຊຽນປະຈຳປີ 2026 ທີ່ຈະຈັດຂຶ້ນລະຫວ່າງວັນທີ 11 ຫາ 23 ເມສານີ້. ລາຄາເງິນໃນຫວຽດນາມ. ຕະຫຼາດເງິນໃນຫວຽດນາມມີຄວາມຜັນຜວນສູງ, ໂດຍລາຄາແທ່ງເງິນຍັງຄົງສູງກວ່າລາຄາໂລກປະມານ 14 ລ້ານດົງຕໍ່ກິໂລ. ການຮ່ວມມືລາວ-ຫວຽດນາມ, ທັງສອງປະເທດໄດ້ເພີ່ມທະວີສາຍພົວພັນຍຸດທະສາດ ໂດຍຜ່ານການຢ້ຽມຢາມຂອງຜູ້ນຳລະດັບສູງ ແລະ ຊຸກຍູ້ໂຄງການທາງລົດໄຟເຊື່ອມຕໍ່ໄປຫາທ່າເຮືອ. ຂ່າວຮອບໂລກ. ການເຈລະຈາສັນຕິພາບອາເມລິກາ-ອີຣານ. ຮອງປະທານາທິບໍດີອາເມລິກາ ເຈດີ ແວນສ໌ ໄດ້ເດີນທາງຮອດປາກີສະຖານ ເພື່ອເຂົ້າຮ່ວມການເຈລະຈາກັບເຈົ້າໜ້າທີ່ອີຣານ ເພື່ອຊອກຫາທາງອອກໃຫ້ແກ່ຄວາມເຄັ່ງຕຶງໃນພາກພື້ນ. ການຢຸດຍິງຊົ່ວຄາວ. ສປປ ລາວ ໄດ້ອອກຖະແຫຼງການຊົມເຊີຍຂໍ້ຕົກລົງຢຸດຍິງ 2 ອາທິດ ລະຫວ່າງອີຣານ ແລະ ອາເມລິກາ ເພື່ອຜ່ອນຄາຍຄວາມເຄັ່ງຕຶງຂອງໂລກ. ກິລາກອຟ The Masters 2026. ການແຂ່ງຂັນກອຟລາຍການໃຫຍ່ຄັ້ງທຳອິດຂອງປີກຳລັງດຳເນີນໄປຢູ່ສະໜາມ Augusta National ໂດຍ ຣໍຣີ ແມັກຄິນຣອຍ ເລີ່ມຕົ້ນດ້ວຍຄະແນນທີ່ດີ.